ທະນາຄານພາບລິກລາວຈຳກັດ ສາຂານະຄອນຫຼວງວຽງຈັນ ມອບເຄື່ອງບໍລິຈາກລວມມູນຄ່າ 24 ລ້ານກີບ ໃຫ້ກັບໂຮງຮຽນປະຖົມມືແຫ່ງຄວາມຫວັງ ໃນໂຄງການມອບຄວາມສຸກໃຫ້ແກ່ສັງຄົມ ເນື່ອງໃນໂອກາດສະເຫຼີມສະຫຼອງທະນາຄານຄົບຮອບ 30 ປີ. ໃນວັນທີ 22 ພະຈິກ 2025 ທະນາຄານພາບລິກລາວຈຳກັດ ສາຂານະຄອນຫຼວງວຽງຈັນ ໄດ້ຈັດກິດຈະກຳມອບຄວາມສຸກໃຫ້ແກ່ສັງຄົມ ທີ່ໂຮງຮຽນປະຖົມມືແຫ່ງຄວາມຫວັງ. ໃນນີ້ໄດ້ມີການມອບເຄື່ອງອຸປະໂພກບໍລິໂພກລວມມູນຄ່າ 24 ລ້ານກີບ. ພິເສດຍັງໄດ້ຊົມການສະແດງຈາກນ້ອງໆທີ່ພິການທາງດ້ານການໄດ້ຍິນດ້ວຍບົດຟ້ອນ ແລະ ການສະແດງຮ້ອງເພງທີ່ໃຊ້ພາສາມື. ເຖິງແມ່ນວ່າເຂົາເຈົ້າບໍ່ສາມາດໄດ້ຍິນດົນຕີ, ແຕ່ການເຄື່ອນໄຫວມື, ອາລົມໃບໜ້າ ແລະ ຈັງຫວະການສະແດງກໍເຮັດໃຫ້ທຸກຄົນປະທັບໃຈທີ່ສຸດ. ທ່ານ ໂລລີ ເຄນ ຜູ້ອຳນວຍການໃຫຍ່ທະນາຄານພາບລິກລາວຈຳກັດ ໄດ້ໃຫ້ສຳພາດວ່າ, ທະນາຄານຂອງພວກເຮົາແມ່ນມີຢູ່ສີ່ສາຂາ, ລວມທັງສຳນັກງານໃຫຍ່ ເຊິ່ງມີຢູ່ນະຄອນຫຼວງວຽງຈັນສອງແຫ່ງ, ສະຫວັນນະເຂດໜຶ່ງແຫ່ງ ແລະ ນະຄອນປາກເຊໜຶ່ງແຫ່ງ ແລະ ເນື່ອງໃນໂອກາດສະເຫຼີມສະຫຼອງທະນາຄານພາບລິກລາວຈຳກັດ ຄົບຮອບ 30 ປີນີ້, ທາງທະນາຄານໄດ້ຄືນກຳໄລໃຫ້ກັບສັງຄົມ ໂດຍໄດ້ແບ່ງອອກເປັນຫ້າກຸ່ມ ທີ່ໄດ້ໄປບໍລິຈາກເຄື່ອງອຸປະໂພກບໍລິໂພກ ແລະ ການລົງມາບໍລິຈາກໃຫ້ໂຮງຮຽນປະຖົມມືແຫ່ງຄວາມຫວັງຄັ້ງນີ້ ກໍເພື່ອເປັນການສົ່ງເສີມການສຶກສາ, ການມີສ່ວນຮ່ວມ ແລະ ຍົກລະດັບຄຸນນະພາບຊີວິດຂອງນັກຮຽນຜູ້ທີ່ພິການທາງດ້ານການໄດ້ຍິນ. ໂດຍທະນາຄານພາບລິກລາວ ກໍໄດ້ມອບສິນຄ້າອຸປະໂພກ ແລະ ບໍລິໂພກທີ່ຈຳເປັນ, ອາຫານ, ອຸປະກອນການຮຽນການສອນ ແລະ ເຄື່ອງໃຊ້ປະຈຳວັນ ເພື່ອຊ່ວຍເຫຼືອການດຳເນີນງານຂອງສູນ. ພ້ອມນີ້, ທ່ານນາງ ໂສພາພອນ ເຮືອງລິດ ຜູ້ອຳນວຍການໂຮງຮຽນປະຖົມ ແລະ ສູນຝຶກວິຊາຊີບຄົນຫູໜວກ ມືແຫ່ງຄວາມຫວັງ ກໍໄດ້ສະແດງຄວາມຮູ້ສຶກດີໃຈ ແລະ ຂອບໃຈມາຍັງທະນາຄານພາບລິກລາວຈຳກັດ ສາຂານະຄອນຫຼວງວຽງຈັນ ທີ່ໄດ້ເຫັນເຖິງຄວາມສຳຄັນ ແລະ ໄດ້ມາມອບເຄື່ອງໃນຄັ້ງນີ້. ສະບາຍດີ, ຂ້າພະເຈົ້າ ໂສພາພອນ ເຮືອງລິດ. ມື້ນີ້ຂ້າພະເຈົ້າຂໍເປັນຕາງໜ້າຈາກສູນມືແຫ່ງຄວາມຫວັງ ແລະກະໂຮງຮຽນມືແຫ່ງຄວາມຫວັງ. ໃນມື້ນີ້ຂ້າພະເຈົ້າເອງຮູ້ສຶກດີໃຈ ແລະກະເປັນກຽດຢ່າງຍິ່ງທີ່ທະນາຄານພາບລິກເພິ່ນໄດ້ເຂົ້າມາໃນໂຮງຮຽນຂອງພວກເຮົາ ມາເຮັດກິດຈະກຳຮ່ວມກັນກັບນ້ອງໆໃນມື້ນີ້ເນາະ. ເຊິ່ງເນື່ອງຈາກທະນາຄານຂອງເພິ່ນໄດ້ຄົບຮອບ 30 ປີ ທີ່ເພິ່ນຢູ່ໃນປະເທດລາວຂອງພວກເຮົາ ແລະ ມື້ນີ້ເພິ່ນກໍໄດ້ເຂົ້າມາມອບເຂົ້າສານອາຫານແຫ້ງ ແລະກະມອບຄວາມຍິນດີ, ຊື່ນຊົມຍິນດີ, ມອບຄວາມສະໜຸກສະໜານໃຫ້ກັບນ້ອງໆຄົນຫູໜວກທີ່ຢູ່ໃນໂຮງຮຽນຂອງພວກເຮົາໃນມື້ນີ້. ພວກເຮົາມີກິດຈະກຳການສະແດງຟ້ອນ, ກິດຈະກຳຫຼິ້ນເກມຕ່າງໆ. ໄດ້ເຫັນວ່ານ້ອງໆຄົນຫູໜວກຢູ່ທີ່ໂຮງຮຽນຂອງພວກເຮົາມີຄວາມຊື່ນຊົມຍິນດີຫຼາຍ, ມີຄວາມດີໃຈຫຼາຍທີ່ເຫັນສັງຄົມເຂົ້າມາໃຫ້ຄວາມສຳຄັນ ເຂົ້າມາໃນການສະໜັບສະໜູນນ້ອງໆເນາະ. ຂ້າພະເຈົ້າເອງຢາກຂໍຂອບໃຈທະນາຄານພາບລິກຫຼາຍໆ ທີ່ເຫັນເຖິງຄວາມສຳຄັນ ແລະກະມີນ້ຳໃຈຢ່າງຍິ່ງທີ່ເຂົ້າມາຊ່ວຍເຫຼືອນ້ອງໆ ນະຈຸດນີ້. ຂ້າພະເຈົ້າເອງຢາກຂໍອວຍໄຊໃຫ້ພອນທະນາຄານ ແລະ ທຸກໆທ່ານທີ່ຢູ່ທະນາຄານມີຄວາມຈະເລີນຮຸ່ງເຮືອງ, ມີຄວາມສຸກ, ມີການພັດທະນາປະເທດລາວເຮົາ, ຊ່ວຍເຫຼືອສັງຄົມລາວແບບນີ້ໄປຕະຫຼອດ. ພາກສ່ວນອື່ນໆເນາະ, ພາກສ່ວນໃດທີ່ຕ້ອງການຢາກຈະເຂົ້າມາໂຮງຮຽນຂອງພວກເຮົາ, ມາສະໜັບສະໜູນນ້ອງໆ ຫຼືມາເຮັດກິດຈະກຳຕ່າງໆກໍດີ, ຂໍເຊີນໄດ້ເລີຍເຈົ້າ. ບໍ່ວ່າຈະເປັນການມາຢ້ຽມຢາມ, ການລ້ຽງເຂົ້າສານອາຫານແຫ້ງ, ການມອບເຄື່ອງອຸປະກອນການຮຽນໃຫ້ນ້ອງໆ, ໂຮງຮຽນຂອງພວກເຮົາກໍຍິນດີຫຼາຍ. ຂອບໃຈ. ຈາກນັ້ນ, ນ້ອງໆນັກຮຽນທີ່ພິການທາງການໄດ້ຍິນ ແລະ ພະນັກງານຂອງທະນາຄານພາບລິກລາວຈຳກັດ ກໍໄດ້ສ້າງການແລກປ່ຽນກິດຈະກຳພາສາມືຮ່ວມກັນ, ໂດຍການສອນພາສາມືພື້ນຖານ ນັບເປັນໄລຍະເວລາທີ່ອົບອຸ່ນ ແລະ ເປັນພາບທີ່ມີຄວາມໝາຍຫຼາຍ ໃນການລົງມາບໍລິຈາກໃຫ້ໂຮງຮຽນປະຖົມມືແຫ່ງຄວາມຫວັງແຫ່ງນີ້.